ຂີ້ຫີນຫຼາຍບໍ່ແຖວນີ້ ນ້ອງກະເດີຍ? ໂດຍ. ຂຸດລົງໄປມີແຕ່ຫີນເນາະ. ໂດຍ. ແຕ່ຫີນຂຶ້ນມາ ຫີນດຳ ໄມ້ນັ້ນ ໄມ້ຄາງມັນນ້ອຍ ໜາ 10 12 ສອງ ຈິກັບເອີ້ນ ໜຶ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຄາງຄູ່ໄດ້ຢູ່ນີ້ ສາມ ເທົ່າໃດ 3 ຫວີເອງເນາະ. ເອົາໄມ້ ບໍ່ມີແນວໄມ້ບໍ່? ກວດ ກວດເລີຍ ກວດ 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 ມັນຊິ ບ່ອນໄອ້ແດງຊິເຮັດມື້ອື່ນ. ຊື້ໄກ່ໂຕໜຶ່ງ ພີ່ນ້ອງເອີຍເນາະ ເອົາໄວ້ມື້ອື່ນ ທາງໄອ້ແດງມາແຫຼະ ໃຫ້ນ້ອງກະເດີຍເຮັດຢູ່ເຮັດກິນ. ເອົາ ຂອບໃຈ. ໂດຍ ໂດຍ ມີແຕ່ເອົາໄວ້ຕອນ ໄປໄວ້ຢູ່ໃນຕູ້ເຢັນເດີ. ໂດຍ. ທາງໄອ້ແດງມາຫັ້ນແຫຼະ ທາງໄອ້ແດງມາແລ້ວກະເຮັດໃຫ້ສູ່ເພິ່ນກິນມື້ອື່ນຫັ້ນແຫຼະ. ໂຕ ພີ່ນ້ອງເອີຍ ເປີດພາບມາແລ້ວບັດນີ້ ເອົາອີກແລ້ວຝົນນີ້. ຝົນມາອີກບໍ່ນີ້? ເຮົາລະອຸດສ່າດີໃຈ ດີໃຈ ຄິດວ່າຊິບໍ່ຕົກແລ້ວບາດນີ້ ຄືວ່າແຍະໆໆມາຢູ່ນີ້. ຍັງຊິມາອີກບໍ່? ໂອ້ຍ ພີ່ນ້ອງເອີຍ ໄອ້ແດງກຳລັງດີໃຈຢູ່ແລ້ວຢູ່ເຮືອນພຸ້ນ. ມັນຊິມາປຽກອີກແລ້ວບາດນີ້ ພີ່ນ້ອງເອີຍເນາະ. ພີ່ນ້ອງເນາະ ຫັນໜ້າຫັນຕາມາທາງນີ້ກະ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ໆສູ່ຄົນ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຍັງບໍ່ທັນກັບພີ່ນ້ອງ ຈາກບ້ານນ້ອງກະເດີຍ ຫຼັງຈາກມາແຕ່ບ້ານນ້ອງສາລີ ໄປ ເອີ້ນວ່າຖາມຂ່າວຖາມຄາວອາການນ້ອງສາລີຫັ້ນແຫຼະ ພີ່ນ້ອງເອີຍເນາະ. ກະຍັງໄຄແດ່ໜ້ອຍໜຶ່ງ ແຕ່ວ່າກະຍັງວິນຫົວເພິ່ນວ່າ ພີ່ນ້ອງເອີຍເນາະ. ກໍເລີຍວ່າແວະມາຫາທາງນ້ອງກະເດີຍອີກຄັ້ງ ພີ່ນ້ອງເນາະ. ມານີ້ແຫຼະ ຊື້ ເອີ້ນວ່າຂອງຢູ່ຂອງກິນໃຫ້ນ້ອງເພິ່ນ ມື້ອື່ນທາງອ້າຍແດງຊິມາ ພີ່ນ້ອງເນາະ. ຊື້ໃຫ້ເພິ່ນ ເພາະເພິ່ນບໍ່ທ່ວງບໍ່ທັນໃນການຊິຫາຢູ່ຫາກິນນັ້ນແຫຼະ ກໍເລີຍຊື້ໄກ່ໂຕໜຶ່ງ ພີ່ນ້ອງເນາະ ໃຫ້ເພິ່ນຕ້ອນຮັບທາງອ້າຍແດງເພິ່ນ ມື້ອື່ນເພິ່ນຊິລົງມາລົງມືເຮັດເລີຍ ພີ່ນ້ອງເອີຍເນາະ. ໄປ ບໍ່ໄດ້ຫ່າງ ພີ່ນ້ອງເນາະ ບ່າວນົງກະຊິໄປອັບເດດສະຖານທີ່ ເອີ້ນວ່າ ນ້ອງກະເດີຍ ພີ່ນ້ອງເອີຍເນາະ. ເພາະວ່າຈັກໜ່ອຍກັບເມືອບໍ່ຄ່ຳແລ້ວດຽວນີ້ ພີ່ນ້ອງເອີຍເນາະ. ລຳໄຍໂຕນີ້ບໍ່ຕັດຖິ້ມບໍ່? ບັດເຮັດນີ້ໄດ້ຕັດເດ້ນີ້ ແມ່ນບໍ່ກະເດີຍ? ໄດ້ຕັດຖິ້ມແລ້ວແມ່ນເນາະ. ໂດຍ. ແລ້ວແຕ່ເບິ່ງໜ້າເຮືອນ ມັນໃກ້ ໄກສ່ຳໃດ. ໃກ້ແລ້ວນີ້ ຄັນໃກ້ນີ້ຕັດ. ເພາະເຮົາຈະໄດ້ເດີ່ນຫຼັງຫຼາຍໆ ເພາະວ່າສ່ຳນີ້ແຫຼະ ອັນນີ້ນະ ສ່ຳນີ້ແຫຼະ ນີ້ເດີ່ນ ສ່ຳນີ້ຊື່. ສ່ຳນີ້ບໍ່? ໂດຍ. ໂອ້ ສ່ຳນີ້ຕັດແລ້ວ ຄັນສ່ຳນີ້. ເພາະວ່າເຮົາຈະໄດ້ເດີ່ນ ໂດຍ ສະບາຍດີ ບ່າວຕູນ ເຮົາຈະໄດ້ເດີ່ນຫຼັງຫຼາຍ ເພາະວ່າຊິເຮັດເຮືອນຄົວ ແລ້ວກະ ແມ່ນ ເພິ່ນປູກກັນຜັກຫຍ້າເນາະ. ແມ່ນ ເຮືອນຄົວຫຼາຍແດ່ ເດີ່ນບ້ານກໍປະມານ 2 ແມັດ ຫຼື 3 ແມັດນີ້ແຫຼະ. ເອົາ 3 ແມັດເດີ່ນບ້ານກໍພໍແຫຼະເນາະ. ແມ່ນ ກໍທາງນັ້ນອີກ. ເພາະວ່າໂຕນີ້ທາງໄປຮົ້ວໄປສວນຊື່ໆ ບໍ່ແມ່ນວ່າທາງ ແມ່ນ ເຮົາກໍປະມານເອົາແຫຼະ ທາງໄປຮົ້ວນີ້ ທາງກໍປະມານສ່ຳນີ້ເດ້ທາງ. ສ່ຳນັ້ນ. ເຮົາອະນາຄົດເດ້ວ່າເພິ່ນຊິຂະຫຍາຍ ເຮົາຕ້ອງກະວ່າທາງສ່ຳນີ້. ສ່ຳກົກໝາກລຳໄຍນີ້ແຫຼະ. ສ່ຳກົກນັ້ນແຫຼະ. ຕໍ່ໜ້າໄປ ແຕ່ເຮົາບໍ່ຮູ້ດອກ ແຕ່ວ່າດິນກໍພຸ້ນເດ້ ພວກນັ້ນຍັງຮອດພຸ້ນເນາະ ທາງ ແຕ່ວ່າເຮັດໜ້າບ້ານຊື່ໆ. ເປັດຫຼາຍແທ້ ເປັດໃຜອັນນີ້? ເປັດນ້ອງກະເດີຍບໍ່? ໂອ້ ເກັບຂີ້ຫີນ. ໃຈວ່າແມ່ນເປັດນ້ອງກະເດີຍ. ສະບາຍດີ. ໂດຍ ສະບາຍດີອີກຄັ້ງ ເປັນໄງເນາະ? ສະບາຍດີນະບ່າວອານົງ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼື ຕ່າງປະເທດ ແລະ ບ້ານເຮົາກໍຂໍສະບາຍດີສະຫວັດດີສູ່ຄູ່ສູ່ຄົນ. ໂດຍ ພີ່ນ້ອງເອີຍເນາະ ເກັບຂີ້ຫີນ ໂຕທໍ່ນີ້ເດ້ ປະເລີຍບໍ່ແນວນີ້ທໍ່? ໂດຍ. ໃຊ້ບໍ່ໄດ້ແລ້ວນີ້. ໄດ້ຂຸດໃໝ່ແລ້ວທໍ່ນີ້ເນາະ ວ່າຊິມາຕໍ່ບໍ່ຕັກເອົາ ຕໍ່ໃໝ່ ກໍເລີຍ ມີແຕ່ຕັກມານະ ຕັກກັນມາໃສ່ເນາະ. ໂດຍ ວ່າຊິຕໍ່ ຕໍ່ ຕໍ່ໄດ້ຢູ່ໄອ້ນ້ອງ ມັນຂາດຢູ່ນີ້ຊື່. ໄດ້ຢູ່ແລ້ວ ມັນບໍ່ມີເດ້ທໍ່. ຢູ່ໜອງບອງເຫຼືອຢູ່ບໍ່? ຢູ່ໜອງ ອງບອງນີ້ ຈະເອົາຢູ່ເຮືອນນ້ອງບອງນະ. ເອີ ມື້ອື່ນເອົາມາໃຫ້ຕໍ່ໃຫ້ນ້ອງ. ມີຢູ່ບໍ່ກາວ? ກາວຍັງຢູ່ຕິ ກາວນ້ອງ ບໍ່ມີກໍຊື້ມາເລີຍ ມື້ອື່ນ 5,000 8,000 ເອງ ພີ່ນ້ອງເອີຍເນາະ. ເອີ ເວີຍ ວ່າຕົກເລີຍ ຄືກົມໃຫຍ່. ເອີ ຊິໄລ່ໜີເຮົາບໍ່? ໃສ? ຝົນຕົກຊິໄລ່ເຮົາ. ບໍ່ຕົກດອກ ແນວນີ້ຊື່ແຫຼະ ຄືຊິບໍ່ຕົກດອກ ພີ່ນ້ອງເອີຍເນາະ ແດດອອກຢູ່ນີ້. ມື້ນີ້ບໍ່ຝົນ. ໂອ້ ບໍ່ຝົນດອກເນາະ. ໂດຍ. ເອີ ເອີ ເກັບຂີ້ຫີນ ພີ່ນ້ອງເອີຍ ນ້ອງກະເດີຍເພິ່ນ. ໂອ້ ດຸອີ່ຫຼີ ໝາກກະໂດ ບໍ່ໄດ້ພັກໄດ້ເຊົາມັນນີ້. ນີ້ກໍປັດ ປັດແມ່ນເດີ. ໂດຍ. ກວດໆ ເອົາອອກໝົດ ອັນໂຕຂີ້ເຫຍື້ອຫຍັງນີ້ແຫຼະ ມັນເດີນເກີນວ່າກາງເຮືອນເຈົ້າເດ້ຕອນນີ້. ກວດໝົດ ໂຕນີ້ຜັກ ແລ້ວກໍຂຸດອອກ ອັນນີ້ ຂຸດອອກໂລດ ແລ້ວກໍປູກມັນໃໝ່ ປູກຢູ່ແຈພຸ້ນເດ້ ເຫັນບໍ່? ໂດຍ. ນີ້ຂຸດໆ ແລ້ວໄປປູກແຈ ພໍໄດ້ກິນເດ້ ພີ່ນ້ອງເອີຍເນາະ. ອັນນີ້ບ່າວນົງເຮັດຕອນເຊົ້າ ເອີ ເຮັດກັບບ່າວຕູນນັ້ນແຫຼະ ເຮັດໄວ້ຊື່ໆ. ວັນນັ້ນກໍໃຫ້ທາງອ້າຍແດງຈັດການບ່ອນໃດເພິ່ນຊິກົບເກັບ ພີ່ນ້ອງເອີຍເນາະ. ຖ້າບໍ່ພໍກໍເອົາອີກ ເພາະວ່າບ່າວນົງຊື້ສອງອັນແພບັດ ເອີ ເພາະວ່າສະກົວໄວ້ ຢ້ານມັນພະເດ້ ເວລາຝົນຕົກແຮງ. ຂີ້ຫີນຫຼາຍບໍ່ແຖວນີ້ ນ້ອງກະເດີຍ? ໂດຍ. ຂຸດລົງໄປມີແຕ່ຫີນເນາະ. ໂດຍ. ເອີ ແຕ່ຫີນຂຶ້ນວ່າຫີນດຳນ້ຳຊຸມ ດິນດຳນ້ຳຊຸມ ດິນຕົວນີ້ງາມ. FC ວ່າປູກໝາກທຸລຽນນີ້ງາມບໍ່? ເພິ່ນວ່າປູກທຸລຽນເປັນຢູ່ບໍ່ແຖວນີ້? ບໍ່ຮູ້ຄືກັນ. ເອີ ແຕ່ວ່າບ່າວນົງວ່າແຖວນີ້ມັນເຂດມັນເຢັນ ພີ່ນ້ອງເອີຍເນາະ ອາກາດມັນເຢັນນີ້ກະໜ້າຈະເປັນຫັ້ນແຫຼະ ແຕ່ວ່າຊິເປັນໝາກບໍ່ກໍຍັງບໍ່ທັນຮູ້ ພີ່ນ້ອງເອີຍເນາະ. ເພາະບ່າວນົງປູກຢູ່ເຮືອນຍັງບໍ່ເປັນໝາກຫັ້ນນະ. ໝາກທຸລຽນນີ້ປູກຍາກຂະໜາດໃດເນາະ ບ່າວຕູນ ມັນບໍ່ສູ້ເປັນໝາກ ທຸລຽນນີ້ ໝາກບໍ່ສູ້ເປັນ ປູກນີ້ຂຶ້ນໃຫຍ່ ແຕ່ວ່າບໍ່ມີໝາກ. ເອີ ແຕ່ກາເຟໂຕນີ້ນີ້ ບັດມັນແຫ້ງພຸ້ນແຫຼະ ມັນບໍ່ຊິໄດ້ເກັບ. ໂດຍ. ເກັບໆໆ ແລ້ວກໍຕາກແດດເອົາ. ດີແທ້ກໍເກັບເລີຍແຫຼະແນວນີ້ ມັນຈັ່ງບໍ່ຫຍາບເດ້ກະເດີຍ ເຫັນບໍ່? ຫື? ຖ້າຈະເກັບຕອນດິບນີ້ບໍ່ຫຍາບນີ້ ມັນຫ່ຽວເລີຍ ຫຍາບເດ້ ເຫັນບໍ່? ມື້ອື່ນເກັບໂລດ. ຖ້າເກັບດິບແລ້ວບໍ່ຮູ້ວ່າຊິຕາກຢູ່ໃສ. ປະໃຫ້ມັນເຫຼືອງກ່ອນຈຶ່ງເກັບສະບາຍ ຖ້າມັນເຫຼືອງເດ້. ເຫຼືອງສະບາຍບໍ່? ມັນຫຼົ່ນເລີຍເນາະ. ໂດຍ ແນວຄວັນມັນຊິເນົ່າ. ໂອ້ ຈະຄວັນຈະອີ່ຫຍັງ ຄວັນມັນເນົ່າ. ໂດຍ. ຊິຕາກນີ້ກະບ້ານ ໜ້າບ້ານເດ້ ແມ່ນບໍ່? ໜ້າບ້ານພີ່ນ້ອງ ໜ້າບ້ານປ້າ ມີບໍ່? ມີ. ເອີ ມີແຕ່ໄປຕາກຢູ່ຫັ້ນເດີ. ໂດຍ. ຄັນບໍ່ນີ້ຊິຕາກຢູ່ນີ້ບໍ່ເປັນດອກພີ່ນ້ອງ ເສດເຮືອນເດ້. ແຕ່ກົບນີ້ປະມານທິດໜຶ່ງລະກົບ ແຕ່ຊິບໍ່ແຫ້ງທິດໜຶ່ງ ຖ້າມັນແດດນີ້ກໍແຫ້ງຢູ່. ເອີ ຖ້າມັນແຫ້ງ ຖ້າມັນແດດຊິແຫ້ງ. ເອີ ເອີ ໝາກກ້ວຍໃຜ? ກ້ວຍເຈົ້າບໍ່ນີ້? ບໍ່ແມ່ນ ກ້ວຍບ້ານ. ເອີ ງາມດີເນາະ ກາເຟເນາະ. ອາຍຸ 4-5 ປີນີ້. ເອີ ສວນພໍ່ບ້ານ ບ້ານຫ້ວຍດຳບໍ່? ເພິ່ນເອົາແລ້ວນີ້ ນາຍນີ້ ເອີ ເອົາເງິນເລີຍ. ເຂົາອີ່ວເດ້ນີ້ ແມ່ນບໍ່? ເອີ 3 ປີກັບປີນີ້ຈັກສາມ ຈັກ ເອີ 3 ປີນີ້ ເຂົາປູກໃໝ່ໆເດ້. ສວນບ້ານນາຫັງບໍ່? ບໍ່ແມ່ນ. ບ້ານໃດ? ນາຍບ້ານ ນາຍບ້ານ ບ້ານພວກນ້າບ່າວຫັ້ນແຫຼະ. ນາຍບ້ານ. ໂດຍ. ພໍ່ສົມພັນ. ໂດຍ. ກວ້າງນີ້ເນາະ. ໄປພຸ້ນແຫຼະ ຮອດພຸ້ນແຫຼະ. ເອີ ຮອດທາງພຸ້ນມາ. ສ່ຳຊິເອົາເງິນເນາະ. ອີ່ວນີ້ກັບເກັບເລີຍນີ້ໄດ້ໂຕໃດຫຼາຍ? ອີ່ວເນາະ. ໄດ້ບໍ່? ອີ່ວແພງ. ອີ່ວເງາະໃຫຍ່ ອີ່ວລາຄາແພງ ລາຄາສູງ. ສູງຢູ່ ແຕ່ເຮົາຮັກສາບໍ່ໄດ້ຄືເກົ່າແມ່ນບໍ່? ມັນດຳບໍ່ໄດ້ແມ່ນບໍ່? ບໍ່ດຳ ໜ້າລ້າງແລ້ວກໍຕາກແຫ້ງ. ເອີ ແຕ່ຍາກເນາະ ຍາກໄປລ້າງເນາະ. ຍາກ ມັນຫຼາຍຂັ້ນຕອນ. ເອີ. ຂາຍແລ້ວໄດ້ເງິນຫຼາຍ ໄດ້ຫຼາຍດອກ ບາດດຽວໄດ້ ແຕ່ວ່າຫຼາຍ ບໍ່ຈັກລ້າງ ບໍ່ຈັກຕາກ ບໍ່ຈັກຊິຍັດໃສ່ກະສອບ. ມັນເກັບແຕ່ກົກ ເກັບແຕ່ກົກແລ້ວຂາຍເລີຍ ໄດ້ທຸກເມັດທຸກໜ່ວຍ. ແມ່ນເນາະ ໄດ້ຂາຍ ແຕ່ວ່າຄັນ ໄປອິ້ວ ແລະໄປອິ້ວ ມັນມີບາງເມັດ ບໍ່ມີ ທີ່ເຫ່ຍໄປ ບາງເທື່ອເສຍ ບາງເທື່ອຕົກ ບາງເທື່ອເຫ່ຍ ບາງເທື່ອເຮົາ ມັນບໍ່ມີໃນກໍມີ. ແມ່ນ ປະມານນັ້ນ. ເພິ່ນເກັບມາປຸບແລ້ວ ນັ້ນເລີຍ ໄດ້ເບິດທຸກເມັດທຸກໜ່ວຍ. ນ້ຳໜັກກໍໄດ້ຄືກັນເນາະ. ແມ່ນ. ແຕ່ວ່າເຂົາອິ້ວຍ້ອນວ່າລາຄາດີ ແລ້ວກັບໄດ້ເງິນບາດດຽວເປັນກ້ອນ. ແມ່ນ. ຖ້າຜູ້ໃດມີເງິນແດ່ໃດ ຖ້າຜູ້ໃດບໍ່ມີເງິນກໍບໍ່ອິ້ວດອກ ຂາຍເລີຍພີ່ນ້ອງເອີຍ ຄືບ່າວນົງນີ້ຂາຍເລີຍ ຊິອິ້ວບໍ່ມີເວລາ ຈັກໃຜຊິຕາກ ຈັກໃຜຊິໄປລ້າງ ຈັກໃຜຊິອິ້ວ ຫຼາຍຂັ້ນຕອນ. ຕົວນີ້ຕິຫີນໃຫຍ່ຢູ່ເນາະ ຫີນຕົວນີ້ໃຫຍ່ເດ້ ຫີນຕົວນີ້ ຊິເຮັດຈັ່ງໃດຫີນ ປະຢູ່ນີ້ເລີຍ. ປະຢູ່ນີ້ແຫຼະ ເຮັດຄັນໄດຈັກໜ້ອຍກໍ ໄປຖົມໃສ່ເນາະ. ຖົມໃສ່. ເຮັດຄັນໄດເອົາຖົມ ເອົາໄງ ມາວ່າຕິຝົນຊິມາອີກ ມືດມານີ້. ມາກໍມາ ມັນມີພະຍາງຢູ່. ເຮົາມັນມີຢູ່ ແຕ່ວ່າວຽກມື້ອື່ນຕິ ອ້າຍແດງ ແຕ່ວ່າກົບກໍບໍ່ຍາກດອກ ກົບເນາະ ຝົນຕົກແມ່ນບໍ່? ໃສ່ແພບັດສອງອັນນີ້ຕິ ມັນບໍ່ພະແຫຼະ ມັນຈະເອົາອອກມານີ້ກໍຮຽບຮ້ອຍ ນີ້ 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 ໄມ້ນັ້ນ ໄມ້ຄາງມັນນ້ອຍ ໜາ 10 12 ນີ້ ສອງ ໜຶ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຄາງຄູ່ໄດ້ຢູ່ນີ້ ສາມ ເທົ່າໃດ 3 ວີເອງເນາະ. 3 ວີແມ່ນບໍ່ ເຫຼືອອີກເນາະ 3 ວີເອງ ຄາງຄູ່ເອົາ 5 ຄູນ ເພິ່ນວ່າ 5 ຄູນ 11 12 ບັດກົບອອກກໍ 11 ເນາະ ຍັງເຫຼືອ 11 ມາອີ່ຫຼີແຫຼະ ໄອ້ຄົນນີ້ມາແທ້ໆ ຕາມເບິ່ງຄືຊິບໍ່ເຫຼືອດອກ. ແໜ້ນຢູ່ຕິ ໃນບັດ ອັນນີ້ຫອບຕົວນີ້ ອັນນີ້ບໍ່ມີແນວກວດບໍ່? ເອົາໄມ້ ບໍ່ມີແນວໄມ້ບໍ່? ກວດ ກວດເລີຍນີ້ ກວດ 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 ມັນຊິ ບ່ອນໄອ້ແດງຊິເຮັດມື້ອື່ນນີ້ ມັນຊິເປື້ອນຊື່ຢູ່ນີ້. ໄມ້ບໍ່ມີ ເອົາຕົວນັ້ນກວາດ ແຕ່ມັນກວາດບໍ່ໄດ້. ບໍ່ໄດ້ບໍ່ຕົວນັ້ນ? ໂດຍ ມັນອ່ອນ. ໄມ້ນັ້ນເນາະ ນີ້ເນາະ ໄມ້ແຫ້ງໆ ງໍໆ ເນາະ. ໂດຍ. ພີ່ນ້ອງເອີຍ ກວາດຕົວນີ້ເນາະ ບ່າວຕູນ ຄັນມີໄມ້ແຫ້ງໄມ້ງໍ ກວາດໄດ້ເນາະ. ກວາດ ກວາດຕົວນີ້ ໂດຍ ສະບາຍດີ. ໂດຍ. ເດ້ ທໍ່ບ່ອນນີ້ບໍ່ໄດ້ບໍ່? ບ່ອນນີ້ໄດ້ບໍ່ນີ້? ຢູ່ນີ້ໄດ້ບໍ່? ນີ້. ໃຫ້ເຂົາຊິເສຍຫຍ້າຍາກເດ້ ໄປຖິ້ມບ່ອນດິນເຈົ້າເອງພຸ້ນແຫຼະ. ຫາຖິ້ມບ່ອນດິນເອງຫຍັງ. ອອກຈາກດ່ານແລ້ວ ເຄື່ອງນີ້ຈະໄປໃສ? ຝົນມາແລ້ວພີ່ນ້ອງເອີຍເນາະ. ພໍແລ້ວ ຝົນມາແລ້ວ ໄປ. ຝົນມາແລ້ວ ພັກກ່ອນຈັກໜ່ອຍ ມື້ອື່ນຈະກວດເດີ. ໂດຍ. ກວດມັນລະອຽດ ທາງອ້າຍແດງເພິ່ນມາເດີ ກະກົບໄມ້ ໄມ້ໂຕນີ້ມັນນ້ອຍດີພີ່ນ້ອງ. ປວກມອດບໍ່ກິນນີ້ ຫຶ? ບໍ່ຮູ້ ແຕ່ກໍນ້ອຍອີ່ຫຼີເນາະ ແຕ່ຄືຊິໄດ້ອີ່ດອກ ເຮັດໃໝ່ນັ້ນ. ນີ້ໄມ້ໂຕນີ້ ໂຕມອດກິນ. ໂຕໃດ? ອັນດຽວຫັ້ນບໍ່? ຈັກໂຕມອດກິນ? ບໍ່ຮູ້ຄືກັນ ແຕ່ນີ້ ໄມ້ໂຕນີ້. ມື້ອື່ນນັ້ນເລືອກອອກ ດຶງອອກ ດຶງອອກມື້ອື່ນ. ໂຕໃດມັນກິນກະບໍ່ໃຊ້. ໂຕນີ້ ນີ້ດູນ້ຳເດ້ ອັນນີ້ແມ່ນ. ໄມ້ນ້ອຍອີ່ຫຼີພີ່ນ້ອງ. ກໍບໍ່ນ້ອຍດອກ 5 ຄູນ 8 4 ຄູນ 8 ສ່ຳນີ້ແຫຼະ. ອັນໂຕນີ້ໄມ້ແປ້ນ ແຕ່ດົນແລ້ວບໍ່ຊື້ນີ້ ກໍເລີຍ ຊື້ດົນແລ້ວ. ຊື້ດົນແລ້ວບໍ່? ໂດຍ. ນ້ອງເອີຍ ເສົານີ້ ແມັດກໍນຳ ໄດ້ຊື້ມານີ້ປະມານ 3 ແມັດນັ້ນແຫຼະ ໄດ້ຢູ່ດອກ. ໂຕນີ້ໄດ້ຢູ່ ໂຕນີ້ບໍ່ໄດ້ ໂຕນີ້ເນາະ. ໂດຍ. ໂຕນີ້ມັນນັ້ນຂາດ ໂຕນີ້ໄດ້ ໂຕນີ້ມັນໂດກແລ້ວພີ່ນ້ອງ. ຖືກນ້ຳບໍ່? ຫຶ? ບໍ່ຮູ້ນະ ຖືກນ້ຳ ນ້ອງບໍ່ຮູ້. ໂອເຄ ນ້ອງເອີຍເນາະ ເອົາຂອງກິນໃຫ້ນ້ອງເພິ່ນກ່ອນ. ຊື້ໄກ່ໂຕໜຶ່ງພີ່ນ້ອງເອີຍເນາະ ເອົາໄວ້ມື້ອື່ນ ທາງອ້າຍແດງມາແຫຼະ ໃຫ້ນ້ອງກະເດີຍເຮັດຢູ່ເຮັດກິນ ຕອນເວັນຕອນທ່ຽງເດີ. ໂດຍ. ໄກ່ໂຕໜຶ່ງ ມີບໍ່ຕູ້ເຢັນ? ບໍ່. ພີ່ນ້ອງມີບໍ່? ມີ. ໄປປະຢູ່ຕູ້ເຢັນເດີ. ໂດຍ. ຢ່າມັນເນົ່າ. ເຮົາຊື້ມາພີ່ນ້ອງເອີຍເນາະ ໂຕໜຶ່ງໂຕລະແສນພຸ້ນໃດ໋ ອັນນີ້. ໄກ່ກໍແພງເດ້ເນາະ ທີນີ້. ໂດຍ. ຊ້ຳຊິໄດ້ກິນໄກ່ໂຕໜຶ່ງກໍແມ່ນນ້ອຍແມ່ນບໍ່? ໂດຍ. ນ້ອງກະເດີຍນີ້ເຄີຍກິນບໍ່? ບໍ່ ຖ້າຊິເຄີຍກິນກະຍາມບຸນນະ. ມີແຕ່ຍາມບຸນແມ່ນບໍ່? ໂດຍ. ຖ້າວ່າຊິຊື້ກິນເອງນີ້ບໍ່ມີ. ໂດຍ. ບໍ່ມີເງິນ. ໂດຍ. ສົມມຸດຍາມບຸນຖ້າມີ ເຮົາເອີ້ນພວກພີ່ນ້ອງນະ ເຮົາຈຶ່ງຊື້. ໂອ້ ຍາມບຸນພຸ້ນ. ໂດຍ. ຄັນບໍ່ແມ່ນຍາມບຸນນີ້ກໍບໍ່ໄດ້ກິນ. ໂດຍ. ກິນແຕ່ໝາກອຶ. ໂດຍ. ຈ້ຳແຈ່ວ. ໂດຍ. ໝາກອຶ ຖ້າມີພວກຍອດໄປຫາປາອີ່ຫຍັງກໍຫາປາແຕ່ຫ້ວຍ ກິນແບບນັ້ນ ຫາກິນແບບທຳມະຊາດ. ກິນແບບທຳມະຊາດເອົາ. ໂດຍ. ແຕ່ວ່າຊິໄດ້ກິນປາກິນປູ ກິນຂອງຊື້ຂອງຂາຍ ກິນໄກ່ນີ້ບໍ່ມີ. ບໍ່. ຖ້າວ່າມີໄກ່ລ້ຽງເອງກໍໄດ້ກິນໄກ່ລ້ຽງ. ໂດຍ. ຖ້າບໍ່ມີໄກ່ລ້ຽງນີ້ເດ? ກໍບໍ່ໄດ້ກິນ. ປີໜຶ່ງສົມມຸດນີ້ ເອົາ ກິນໄກ່ຈັກໂຕ? ບໍ່ຮູ້ຄືກັນ. ເອົາ ຕາມທີ່ນ້ອງຄິດເອົາ ຄິດອອກ. ປະມານນະ ສີ່ໂຕ. ສີ່ໂຕ ປີໜຶ່ງ. ໂດຍ. ຖ້າມີບຸນແລ້ວກະມີພວກພີ່ນ້ອງລົງມາຢາມ ເຮົາກໍຈະຊື້ໃຫ້ພວກພີ່ນ້ອງ. ປະມານ ປະມານສີ່ໂຕ ປີໜຶ່ງ ກິນໄກ່ ເພາະວ່າກິນແຕ່ລະຍາມບຸນໄດ້ກິນ. ແມ່ນ ຍາມບຸນຈຶ່ງກິນ ເປັນປະເພນີ. ຫັ້ນແຫຼະ ຖ້າວ່າບໍ່ແມ່ນຍາມບຸນນີ້ ບໍ່ມີເງິນຊື້ ແມ່ນບໍ່? ໂດຍ. ຍາມບຸນນີ້ຈຳເປັນແຫຼະແມ່ນບໍ່? ພີ່ນ້ອງມາ. ໂດຍ. ກໍຕ້ອງໄດ້ຊື້ໃຫ້ພີ່ນ້ອງ ສູ່ພີ່ນ້ອງກິນ ພຽງໃຫ້ເນາະ. ໂດຍ. ຝົນມາແລ້ວຝົນ. ຂໍອະນຸຍາດເຂົ້າບາດເດີ. ໂດຍ ເຂົ້າເລີຍ. ຂໍອະນຸຍາດເຂົ້າບາດນະນ້ອງກະເດີຍ. ໂດຍ. ໂອ້ຍ ຝົນກໍໄດ້ ພີ່ນ້ອງເອີຍເນາະ. ກຳລັງຊິ ເອົາ ຂອບໃຈ. ໂດຍ ໂດຍ. ມີແຕ່ເອົາໄວ້ຕອນ ໄປໄວ້ຢູ່ໃນຕູ້ເຢັນເດີ. ໂດຍ. ທາງອ້າຍແດງມາຫັ້ນແຫຼະ. ທາງອ້າຍແດງມາແລ້ວກະເຮັດໃຫ້ສູ່ເພິ່ນກິນມື້ອື່ນຫັ້ນແຫຼະ. ທາງນ້າບ່າວບັດມີກະຊິໄດ້ຊື້ແມ່ນບໍ່? ໂດຍ. ບັດນ້າບ່າວບໍ່ມີເງິນ ທາງບ່າວນົງບໍ່ມີເງິນກະຫາເກັບຜັກເກັບຫຍ້າແຫຼະ ສູ່ເພິ່ນກິນເດີ. ໂດຍ. ຊື້ກະຄືເງິນທີ່ນັ້ນແຫຼະ ກະເກັບໄວ້ຫັ້ນແຫຼະ. ໂດຍ. ຊື້ແນວກິນ ຊື້ປາກະປ໋ອງກະໄດ້ ອ້າຍແດງກິນງ່າຍແມ່ນບໍ່? ໂດຍ. ປາກະປ໋ອງ ແລ້ວກະຕົ້ມ ເອີ້ນວ່າເຮັດແຈ່ວ ຂົ້ວປາກະປ໋ອງ ຫຼືວ່າແກງໃສ່ຜັກໃສ່ຫຍ້າກະກິນ. ກິນງ່າຍຢູ່ງ່າຍອ້າຍແດງ. ແນວໃດເຈົ້າກິນໄດ້ ເພິ່ນກະກິນໄດ້. ສູ່ເພິ່ນກິນນັ້ນແຫຼະ. ຖ້າວ່າພວກອ້າຍມາທັນກະພວກອ້າຍຊ່ອຍ. ໂດຍ. ຊ່ອຍເຈົ້າ ພີ່ນ້ອງເອີຍເນາະ ເພາະວ່າງົບທີ່ຊິໃຫ້ທາງນ້ອງກະເດີຍນີ້ ເຮັດຊື້ແນວຢູ່ແນວກິນນີ້ຍາກ ພີ່ນ້ອງ ບໍ່ມີ ພີ່ນ້ອງເອີຍເນາະ. ແມ່ນບໍ່ມີເດີ. ໂດຍ. ມັນບໍ່ມີເດ້ ແຕ່ວ່າພວກອ້າຍເອງແຫຼະຊື້ເອງ ບັດມີກໍຊື້ ບັດບໍ່ມີກໍບໍ່ໄດ້ຊື້ ພີ່ນ້ອງເນາະ. ອົດໆຢາກໆກັນແຫຼະບາດນີ້ ຊື້ກິນຊື້ຢາກັນແຫຼະ ເພາະວ່າພໍມັນພຸ້ນແຫຼະ ແລ້ວເຮືອນແລ້ວຊານ ພີ່ນ້ອງເນາະ. ເຮືອນນ້ອງບອງນີ້ມີງົບແດ່ເດ້ ພີ່ນ້ອງເນາະ ງົບເງິນສົມທົບຫັ້ນແຫຼະ ງົບຕົວນັ້ນ ພີ່ນ້ອງເນາະ. ເຮືອນນ້ອງບອງ ເງິນທີ່ເຂົາມາສົມທົບແລ້ວກະເຫຼືອເດ້ ເຫຼືອຈາກ ກໍບໍ່ເຫຼືອດອກ ແຕ່ວ່າເຮົາກະ ຕອນນັ້ນຍັງບໍ່ທັນຕ້ອງການນັ້ນຕ້ອງການນີ້ເດ້ ມັນເຫຼືອເກີນວ່າ 2-3 ແສນ 3-4 ແສນ ຫຼື ລ້ານໜຶ່ງ 2 ລ້ານເດ້. ຕອນນັ້ນກະຊື້ຂອງກິນມາໃຫ້ຊ່າງ ທັງເບົາຕູນເພິ່ນ ແລ້ວກະເບົານົງອີກ ຊື້ ແຕ່ເບົານົງຫັ້ນບໍ່ມີດອກ ເລື່ອງງົບທີ່ທາງນ້ອງບອງຊື້ຂອງຢູ່ຂອງກິນ ມີແຕ່ເງິນເບົານົງເອງແຫຼະ ຊື້ໃຫ້ເພິ່ນກິນ ພີ່ນ້ອງເນາະ. ໄປຖ່າຍຄລິບແຕ່ລະຄັ້ງກໍຊື້ປ້ອນຕອນເພິ່ນ ຊື້ບໍ່ໄດ້ຫຼາຍດອກ ເພາະເຮົາກໍບໍ່ມີເງິນໄດ້ຊື້ເລັກໆນ້ອຍໆ ພໍໄດ້ຊື້ຊ່ອຍນ້ອງເພິ່ນ ເພິ່ນກໍຊື້ຕື່ມອີກ ມັນບໍ່ພໍກິນເພິ່ນກໍຊື້ຕື່ມ ພໍໄດ້ຕື່ມໆກັນ ເປັນຈັ່ງໃດເນາະ. ມີແຕ່ຈັ່ງຊັ້ນແຫຼະເດີ. ໂດຍ. ທາງນ້າບ່າວກໍຊິເດີນທາງກັບແຫຼະ ເພາະວ່າມັນຝົນນີ້ ພີ່ນ້ອງເນາະ. ແຕ່ຄ່ຳບໍ່ ບໍ່ທັນຄ່ຳເນາະ. ໂດຍ. ແຕ່ຝົນ ແມ່ນຫຍັງ ບໍ່ ໄປແລ້ວບໍ່? ບິນແລ້ວບໍ່? ບິນນີ້ແຫຼະ. ແຕນບໍ່ຈັກ? ບໍ່ແມ່ນ. ບໍ່ແມ່ນບໍ່ແຕນ? ບໍ່ແມ່ນ. ຄືວ່າແຕນຕອດຫ້ອຍ ພີ່ນ້ອງເອີຍເນາະ. ຫັ້ນແຫຼະ ທາງນ້າບ່າວຊິກັບກ່ອນເດີ. ໂດຍ. ມີແຕ່ມື້ອື່ນຫັ້ນ ຖ້າວ່າອ້າຍແດງເພິ່ນມາແຕ່ເຊົ້າ ຊ່າງແດງເພິ່ນມາແຕ່ເຊົ້າ ກະໃຫ້ເພິ່ນເຮັດໂລດເດີ. ໂດຍ. ເຮັດໂລດ ບ່ອນໃດຈັດການຫຍັງຫັ້ນແຫຼະ. ຖ້າເພິ່ນວ່າຊິນອນ ຖ້ານອນກະບາງທີກໍຊິໄດ້ຫາທາງພີ່ນ້ອງຂອງນ້ອງຫັ້ນແຫຼະ ໃຫ້ເພິ່ນເຮັດກະຕຸບກະຕ໊ອບ. ໂດຍ. ແມ່ນບໍ່? ບ່ອນໃດ ໂດຍ. ບ່ອນໃດເຮັດໄດ້ກະເຮັດ ບ່ອນໃດມັນສະດວກສະບາຍນະ. ຄືບ່ອນຫັ້ນບໍ່ໃຫ້ເພິ່ນຢູ່ພໍໄດ້ນອນ. ບາງທີທາງນ້າບ່າວກໍຊິມາເວົ້າໃໝ່. ໂດຍ. ບ່າວນົງຊິມາເວົ້າໃໝ່ວ່າ ບ່ອນນີ້ ບ່ອນນີ້ ໃຫ້ທາງຊາວບ້ານເພິ່ນ ທາງພີ່ນ້ອງນ້ອງກະເດີຍແຫຼະ ຊ່ອຍເຫຼືອ. ເພາະໄຟບັດກໍມີເດ້ ໃຊ້ໄຟບັດຕົວນັ້ນ ບາງທີກໍຊິຊື້ໃໝ່ມາອ້ອມ. ໂດຍ. ອ້ອມຮອບຫັ້ນແຫຼະ ໃຫ້ທາງອ້າຍແດງນອນ ບາງທີເພິ່ນຊິໄດ້ນອນນະ. ຖ້າເພິ່ນບໍ່ໄດ້ນອນກະມີແຕ່ລ້ຽງເຂົ້າທ່ຽງ ແມ່ນບໍ່? ໂດຍ. ເຂົ້າແລງເພິ່ນກໍເມືອກິນເຮືອນເອງ ມີແຕ່ລ້ຽງເຂົ້າທ່ຽງຫັ້ນແຫຼະ. ຊິລ້ຽງເຂົ້າຕອນແລງກໍບໍ່ໄດ້ ພີ່ນ້ອງເອີຍເນາະ ເພິ່ນຊິເມືອມັນຄ່ຳເດ້. ໂດຍ. ມີແຕ່ລ້ຽງຕອນທ່ຽງ ບາງທີກໍຕອນເຊົ້າເນາະ ແມ່ນບໍ່ ບ່າວຕູນ? ອັນໃດ? ຕອນເຊົ້າກັບຕອນທ່ຽງ ບາງທີຖ້າເພິ່ນບໍ່ໄດ້ນອນ. ແມ່ນ. ຖ້າເພິ່ນນອນກໍໄດ້ລ້ຽງໝົດສາມຄາບ. ຜູ້ເຈົ້າກິນແຈ່ວ ລາວກໍກິນແຈ່ວແຫຼະ. ແມ່ນບໍ່? ໂດຍ. ບາງທີເພິ່ນກໍຊື້ເອງດອກ ພີ່ນ້ອງເອີຍເນາະ ເພາະມັນບໍ່ມີງົບເດ້ ເລື່ອງການກິນ. ເພາະບ່າວນົງກໍເວົ້າກັບອ້າຍແດງຢູ່ແລ້ວ ບໍ່ມີ ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ນ້າບ່າວກັບກ່ອນເດີ. ໂດຍ. ມາໃໝ່ ຫຍັງກໍໄປປະໃນຕູ້ເຢັນກ່ອນກໍໄດ້ ບ່ອນໃດເຮືອນພີ່ນ້ອງ. ໂດຍ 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 ໄປ ບ່າວຕູນ ເດີນທາງກັບກ່ອນ ພີ່ນ້ອງເອີຍເນາະ. ຝົນມາມື້ໜຶ່ງ ແຍະຊື່ດີ ແຕ່ເອື້ອນອີກ ຄືຊິບໍ່ຕົກດອກ ພີ່ນ້ອງເອີຍເນາະ. ມັນຫາຍໃຈຂຶ້ນວ່າ ຝົນຫາຍໃຈແລ້ວ ຄືຊິບໍ່ຕົກດອກ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງກັບກ່ອນ ມີແຕ່ມື້ອື່ນພຸ້ນແຫຼະ ອ້າຍແດງເພິ່ນມາ ມາກະຈັກຊິເຮັດບ່ອນໃດບ່ອນໃດ ພີ່ນ້ອງເອີຍເນາະ. ຊິເຮັດບ່ອນຢູ່ບ່ອນນອນ ກະຖາມອ້າຍແດງກ່ອນວ່າເພິ່ນຊິນອນຢູ່ບໍ່. ເພາະວ່າເພິ່ນກໍວ່າເບິ່ງກ່ອນ ເພິ່ນວ່າ ຖ້ານອນກະບ່າວນົງຊິເຮັດເບື້ອງນັ້ນຫັ້ນແຫຼະ ເບື້ອງກົບ ຫຼືວ່າເບື້ອງນີ້ກ່ອນບໍ່. ຖ້າບໍ່ມີກະຊິໄປໃຫ້ທາງ ຫຼືວ່າດິນເຂົາກະຊິໄດ້ຕິ ພຽງເຮັດກະຕູໄປຊື່ນອນ ພີ່ນ້ອງເອີຍເນາະ. ເພາະດິນນ້ອງມັນໜ້ອຍນະ ກະເບິ່ງກ່ອນ ພີ່ນ້ອງເອີຍເນາະ. ບາງທີກະຊິໄດ້ເຮັດກະຕ໊ອບໃຫ້ເພິ່ນ ຖ້າວ່າເພິ່ນນອນ ພີ່ນ້ອງເອີຍເນາະ. ຖ້າເພິ່ນບໍ່ນອນກະບໍ່ຍາກ ພີ່ນ້ອງເອີຍເນາະ ເພາະວ່າຕອນເຊົ້າຕອນແລງເພິ່ນກໍເມືອ ມາຕອນເຊົ້າມາເຮັດ ແລ້ວກະຕອນແລງເພິ່ນເມືອ ພີ່ນ້ອງເອີຍເນາະ. ກໍຄືເຮືອນນ້ອງບອງຫັ້ນມີແຕ່ອ້າຍແດງເອງນອນ ພີ່ນ້ອງເອີຍເນາະ. ກັບທາງລູກທີມເພິ່ນກໍບໍ່ໄດ້ນອນ ພີ່ນ້ອງເອີຍເນາະ. ລູກທີມເພິ່ນບໍ່ໄດ້ນອນ ມີແຕ່ແດງນອນຜູ້ດຽວ. ບ້ານນ້ອງບອງຫັ້ນນະ ເຮັດເຮືອນບ້ານນ້ອງບອງ. ເຮືອນນ້ອງສາລີນີ້ ນ້ອງສາລີນີ້ ອ້າຍແດງ ແລ້ວກະລູກນ້ອງເພິ່ນນອນໝົດ ພີ່ນ້ອງເນາະ. ອັນເຮືອນນ້ອງສາລີ ເພາະວ່າມັນເຮືອນໃຫຍ່ເດ້ຕອນນັ້ນ ເພິ່ນຊິໄດ້ນອນເລີຍ ເພາະວ່າເຖິງມີງົບແດ່ ເຮືອນນ້ອງສາລີໃນການກິນການຢາກ ມີງົບທາງບ່າວນົງນີ້ແຫຼະ ທາງພໍ່ຮັກນ້ອງສາລີ ຂຶ້ນວ່າລ້ຽງທາງອ້າຍແດງໝົດຫັ້ນນະ ລ້ຽງຂອງກິນຂອງຢາກເລີຍ ແຄ່ແນ່ຕອນນັ້ນພີ່ນ້ອງເອີຍເນາະ. ອັນນີ້ນີ້ເພິ່ນຊິນອນກະອີ່ຕົນນ້ອງກະເດີຍອີກບາດນີ້ພີ່ນ້ອງເນາະ ຫາຢູ່ແນວກິນ ກະເພິ່ນຊິຊ່ອຍໄດ້ຢູ່ ອາກາດມັນຄາວກະ ຄັນເພິ່ນນັ້ນກະພີ່ນ້ອງເອີຍເນາະ ເຖິງເງິນ 16 ລ້ານກະບໍ່ໄດ້ຫຍັງດອກພີ່ນ້ອງ ຕ່າງຊ່ອຍ ເພິ່ນວ່າຕ່າງຊ່ອຍເດ້ນີ້ ຄັນວ່າຊື້ກິນຊື້ຢາກທ່ຽວຫັ້ນທ່ຽວນີ້ ບໍ່ໄດ້ເໝາະສົມພີ່ນ້ອງເນາະ ສ່ຳເຮືອນ ເຮືອນວ່າເຮັດເຮືອນມັນໄກເດ້ ມັນກໍຕ້ອງໝົດຫຼາຍຢ່າງຫັ້ນແຫຼະ ໝົດຫຼາຍເຕີບພີ່ນ້ອງເນາະ ບໍ່ໄດ້ຫຍັງດອກເພິ່ນວ່າຫັ້ນແຫຼະ ຊື້ຫຼາຍຢ່າງ. ໂອເຄພີ່ນ້ອງເອີຍເນາະ ເຮົາກໍຊິເດີນທາງກັບກ່ອນບັດນີ້ ມີແຕ່ອັບເດດຄ່າວໆໃຫ້ພໍ່ແມ່ພີ່ນ້ອງເບິ່ງມື້ນີ້ ກະ FC ເພິ່ນກະຊິລໍລຸ້ນກັບບ່າວນົງເນາະ ສ່ວນວ່າຊິເປັນຈັ່ງໃດ ເຮືອນນ້ອງກະເດີຍຊິອອກມາແບບໃດພີ່ນ້ອງເນາະ. ແມ່ນຢູ່ແບບຄືເຮືອນນ້ອງເດີມ ແຕ່ວ່າເຮົາກໍຍັງບໍ່ທັນຮູ້ວ່າມັນຊິອອກມາເປັນແບບໃດເນາະ ຮູບຮ່າງແບບໃດ ມັນຊິເປັນໜ້າໄປທາງໃດທາງໃດເນາະ. ຕອນນີ້ຍັງຕົກລົງກັນຢູ່ ມື້ອື່ນພຸ້ນແຫຼະຈຶ່ງຊັດເຈນເນາະວ່າທາງໃດທາງໃດ ເພາະວ່າ FC ກໍລຸ້ນໄປນຳກັນພີ່ນ້ອງເອີຍເນາະ. ຫັ້ນ ແດດອອກມາອີກແລ້ວ. ໂອເຄພີ່ນ້ອງເອີຍເນາະ ເອົາ ຄລິບນີ້ບ່າວນົງກໍຂໍຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ເຂົ້າມາເບິ່ງມາຊົມຄລິບບ່າວນົງ ເອີ້ນວ່າແຕ່ຕົ້ນຈົນຈົບຄລິບ ພໍ່ແມ່ພີ່ນ້ອງເອີຍເນາະ ແລະກໍບໍ່ຂ້າມໂຄສະນາບ່າວນົງພີ່ນ້ອງເອີຍເນາະ. ເບິ່ງ ເອີ້ນວ່າໂຄສະນາບ່າວນົງຈົນ ເອີ້ນວ່າຈົນໝົດພີ່ນ້ອງເອີຍເນາະ ຄື FC ເພິ່ນແຊັດຄອມເມັນມາບອກບ່າວນົງ ບ່າວນົງກໍປາບປື້ມໃຈຂະໜາດພີ່ນ້ອງເອີຍເນາະ. ເພິ່ນວ່າໂຄສະນາບ່າວນົງເປັນຊົ່ວໂມງ ເພິ່ນວ່າເນາະ ກະເບິ່ງໃຫ້ພີ່ນ້ອງເອີຍ. ໂອ້ ຂໍຂອບຄຸນ ຂໍຂອບໃຈຫຼາຍພີ່ນ້ອງເອີຍເນາະ ທີ່ຊັບພອດພີ່ນ້ອງເອີຍເນາະ. ບ່າວນົງກະເປີດສ້າງລາຍໄດ້ໄດ້ແລ້ວພີ່ນ້ອງເອີຍເນາະ ພິນມາແລ້ວ ເພິ່ນວ່າ ພິນກະໄດ້ກອກຂໍ້ມູນແລ້ວ ໃຫ້ເຂົາເຮັດຮຽບຮ້ອຍພີ່ນ້ອງເອີຍເນາະ. ກະຮຽບຮ້ອຍແລ້ວຫັ້ນແຫຼະ ກະມີແຕ່ ດຽວນີ້ມີແຕ່ໃຫ້ທາງ ມີແຕ່ FC ເພິ່ນພີ່ນ້ອງເອີຍເນາະ ເພິ່ນສະໜັບສະໜູນທາງການເບິ່ງໂຄສະນາແຫຼະພີ່ນ້ອງເອີຍເນາະ. ຖ້າເພິ່ນເບິ່ງໂຄສະນາບ່າວນົງກະມີລາຍໄດ້ ລາຍໄດ້ໂຕນັ້ນພີ່ນ້ອງເອີຍເນາະ ສ່ວນໜຶ່ງກະໃຊ້ຈ່າຍໃນຄອບຄົວ ສ່ວນໜຶ່ງກະມາຊ່ວຍເຫຼືອສັງຄົມ ຊ່ວຍເຫຼືອຄົນທຸກຄົນຍາກພີ່ນ້ອງເນາະ. ກໍຖືວ່າ FC ໄດ້ບຸນ ໄດ້ກຸສົນນຳກັນພີ່ນ້ອງເອີຍເນາະ ໃນການເຮັດບຸນເປັນກຸສົນຊ່ວຍເຫຼືອສັງຄົມ ເອີ້ນວ່າຄົນທຸກຄົນຍາກ ກໍຖືວ່າສ່ວນມີສ່ວນຮ່ວມໃນການເຮັດບຸນພີ່ນ້ອງເນາະ. ພຽງວ່າເບິ່ງແລ້ວກະບໍ່ຂ້າມໂຄສະນາ ກໍສ່ຳນັ້ນກະໄດ້ບຸນໄດ້ສິນນຳກັນພີ່ນ້ອງເອີຍເນາະ. ເອົາ ທ້າຍສຸດນີ້ບ່າວນົງເວົ້າຍາວເກີນໄປພີ່ນ້ອງເນາະ ກໍຂໍໂທດຂໍອະໄພ ວາຈາໃດບໍ່ສຸພາບກໍຂໍໂທດຂໍອະໄພພີ່ນ້ອງເນາະ. ພົບກັນໃໝ່ຄລິບໜ້າເດີພີ່ນ້ອງເອີຍເນາະ. ຄລິບນີ້ບ່າວນົງຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ. ໄປ ບາຍບາຍພີ່ນ້ອງເອີຍ ໄປ ໄປ.